ະບາຍດີພີ່ນ້ອງ ສະບາຍດີ FC ທຸກຄົນເນາະ ຍິນດີຕ້ອນຮັບ FC ທຸກຄົນເຂົ້າສູ່ຊ່ອງເພງບ້ານນາຄືເກົ່າພີ່ນ້ອງ. ມື້ນີ້ກໍລົມວີໆມາພີ່ນ້ອງ ມືດຟ້າມືດຝົນຄືເກົ່າ. ສາຍການບິນເຮົາຕຽມພ້ອມພີ່ນ້ອງເອີຍ. ມື້ນີ້ເອົາມາເປັນຂະໂຫຍງເລີຍພີ່ນ້ອງເອີຍ. ເດ້ພີ່ນ້ອງ ເຫຼືອໃຈແຮງ ມື້ວານນີ້ ປ່ອຍໄປລະປີກຫັກຊ້ຳ ມັນກະແທກນະ ມັນຖືກລົມແຮງນະ ເລີຍເອົາແກ່ມາເບິດໃນຖຽງເລີຍບາດນີ້. ໂຕໜຶ່ງຢູ່ໄຮ່ນາພຸ້ນ ປ່ອຍມາເຊົ້ານີ້ຕົກ ຍັງບໍ່ໄດ້ກູ້ຂຶ້ນ ລົມຂາດໆເຂີນໆນະ. ເດ້ລົມກະ ນົກແອ່ນບິນເຕັມເລີຍ ມີແຕ່ນົກແອ່ນແທ້ນະ ມັນລົມນະ ຄືຝົນຊິຕົກນີ້ແຫຼະພີ່ນ້ອງເອີຍ. ດຽວມື້ນີ້ຊິເອົາພີ່ໃຫຍ່ເຮົາມາບິນເດ້ມື້ນີ້ ວັນທີ 17 ວັນຈັນພີ່ນ້ອງເອີຍ. ເດ້ ທັງລົດທີ່ເຮັດແລ້ວກໍໄດ້ ນັອດຊ່ອງລະຊູລະຊາບຢູ່ພີ່ນ້ອງເອີຍ. ໝໍນະປີກຫັກເລີຍ ເຮົາຊິມາແປງໃໝ່ ເອົາໄປເຊື່ອງໄວ້ຢູ່ປ່າພຸ້ນແຫຼະພຸ້ນ. ທຳອິດເຮົາວ່າຊິເອົາໃບອັນຫວາຍນີ້ແຫຼະຂຶ້ນບິນ ແຕ່ລົມບໍ່ແຮງນະ ມັນເປັນລົມຟ້າລົມຝົນນະ ຢ້ານມັນບໍ່ດັງນະ. ເຮົາຊິເອົາບັກສາຍຫາງໂຕນີ້ແຫຼະນີ້ ມື້ອື່ນຈຶ່ງຊິເອົາໃບຫວາຍມາລອງກັບໂຕນີ້ແຫຼະ ວ່າໃຫຍ່ ເພາະວ່າມື້ອື່ນລົມແຮງເດ້. ອັນນີ້ລົມຈັກເປັນແນວໃດພີ່ນ້ອງເອີຍພຸ້ນ. ໄປ ລຸຍເລີຍພີ່ນ້ອງ ໄປພີ່ນ້ອງ. ເຮົາຖືຮົ່ມແພປົກມາພ້ອມໄດ້ມື້ນີ້ ແຕ່ມືດຟ້າມືດຝົນ ຈັກຊິໄດ້ນອນຫຼືບໍ່ ວ່າຊິປ່ອຍວາວນອນຟັງສຽງທະນູຢູ່ພີ້ໄດ້ມື້ນີ້ນະ. ຟັງເບິ່ງຟ້າເບິ່ງຝົນກ່ອນພີ່ນ້ອງເອີຍ ກະຟັງເບິ່ງລົມອີກ ຢ້ານລົມບໍ່ດີນະ. ລຽບຮ້ອຍພີ່ນ້ອງ ຂຶ້ນສູ່ສະໜາມຮົບລຽບຮ້ອຍ. ເອົາອີງໃສ່ຫຼັກຮົ້ວເລີຍມື້ນີ້ ຖ້າວ່າແຊັກໄປທາງນັ້ນກໍຖືວ່າຂາດປຸດເລີຍນະ ຕົກໃສ່ຫຼັກຮົ້ວນີ້ກະ ລົມໄປທາງນີ້ເດ້ນີ້. ມາເຊົ້ານີ້ລົມມັນມາທາງພີ້ ມາເຊົ້ານີ້ລົມກະເປະກະປະນະ ລົມຝົນ ຈັກຊິຂຶ້ນຫຼືບໍ່ ຂຶ້ນຈັກຊິຢູ່ດົນຊ່ຳໃດ. ພີ່ໃຫຍ່ເຮົານີ້ຖືວ່າສຸດໃຈເລີຍ ບິນດຸໂຕນີ້ເດ້. ທາຂີ້ສູດເລັກນ້ອຍ ຂີ້ສູດນີ້ຍາມຮ້ອນນີ້ມັນຈະອ່ອນ ຍາມໜາວນີ້ມັນຈະແຂນໆ ເດ້. 6 ເສັ້ນ ສາຍສະໂນ ໄປ ດຽວລຸຍເລີຍ. ລົມກຳລັງມາທຸກຄົນ. ຜູກໃສ່ກົກສຽວທຸກຄົນ ເມື່ອຍຂະໜາດ. ກີ້ນີ້ໄປເອົາໂທລະສັບ ລົມຍັງເໝືອນເດີມທຸກຄົນເອີຍ ຫົວສັ່ນຫົວຄອນຢູ່. ກີ້ນີ້ກໍຖອຍລົງ ໄຄແຕ່ເຮົາບໍ່ເອົາໃບຫວາຍຂຶ້ນ. ລົມຝົນມັນເປັນແນວນີ້ ອັນນີ້. ດຽວເຮົາລອງຢ່ອນລົງເບິ່ງກ່ອນ ໄລ່ໄປອີກ. ປູ້ ເຊືອກຕົກໂຕ່ງແຮງອີ່ຫຼີທຸກຄົນເອີຍ ລົມກໍອ່ອນອີກ ມັນຊິບິນໄດ້ອີ່ບໍ່ນີ້? ເພາະເຊືອກໂຕນີ້ນະມັນຍາວແຮງເດ້ ຫົວສັ່ນຢູ່ເດ້ ມັນຢູ່ໄກ ທະນູຈົນບໍ່ຢາກໄດ້ຍິນ. ດຽວຖ້າຟັງເບິ່ງກາງຄືນທຸກຄົນ ມັນຊິເປັນແນວໃດເນາະ ຄັນຝົນບໍ່ໂຍນລົງກ່ອນນີ້ ເບິ່ງຄືຝົນຊິຕົກນີ້ແຫຼະ. ໂອ້ ຢ້ານແຕ່ຝົນໂຍນລົງນີ້ແຫຼະ. ອາໂກຍ ພີ່ນ້ອງເອີຍ ເຮົາຂົນມາເບິດຄອບຄົວມັນແລ້ວໄດ໋ ວ່າວນີ້ ເອົາໃສ່ລົດໄຖມາຈົບເຈື່ອ ເອົາໝໍໃດຂຶ້ນກໍມີແຕ່ຄ້າງ ມີແຕ່ຄ້າງ. ມັນຊິຮອດ 9 ໂມງຢູ່ບໍ່ອັນນີ້? ເບິ່ງດີກວ່າ. ພີ່ນ້ອງວ່າມັນຊິລອດຢູ່ບໍ່ນີ້ນະ ທາງຝັ່ງລາວນີ້ ຫົວສັ່ນງ່ອຍໆຢູ່ ປານເມົາເຫຼົ້າ. ເອົາໄປເອົາມາແລ້ວສຽງທະນູກໍບໍ່ໄດ້ຍິນບາດນີ້ ຖອຍຂຶ້ນຖອຍລົງທໍ່ກັນພີ່ນ້ອງ. ລົມລ່າງນະແຮງ ແຕ່ລົມບົນນະໄປຄົນລະທີບລະແດນ. ຄືເປັນແນວນີ້. ເອົາ ດຽວຖ້າຟັງເບິ່ງຕອນກາງຄືນ ຄັນມັນຊິຮອດ. ເລີ່ມທຳງານແລ້ວທຸກຄົນ ທຸ່ມ 1 ແລ້ວ. ໄປຟັງສຽງນຳກັນ. ໂອ້ ມາທຳງານກະບໍ່ໄດ້ຟັງດົນແລ້ວ ແບບມາທຳງານເປັນປົກກະຕິນີ້ກະມ່ວນຄັກ ສະໝ່ຳສະເໝີນະ. ອ່ະ ທຸກຄົນ ດຽວຄັນທະນູມັນບໍ່ຂາດນີ້ ເຮົາຊິປະມານ 11 12 ໂມງນີ້ ຄັນວ່າທະນູມັນບໍ່ຂາດ ປະມານ 11 12 ໂມງຊິຖ່າຍໃຫ້ທຸກຄົນໄດ້ເບິ່ງອີກເນາະ. ຄັນວ່າມັນຂາດກໍຖືວ່າຈົບເລີຍທຸກຄົນເອີຍ. ວ່າຊິເອົາລົງກໍມັນດຶງເຊືອກແຮງນະທຸກຄົນ ເຈັບມື. ດຽວເຮົາໄປເບິ່ງດ້ານໜ້າທຸກຄົນ ບ່ອນເຮົາຜູກເຊືອກໄວ້ຢູ່ພຸ້ນແຫຼະ. ໝານແຫຼະພີ່ນ້ອງເອີຍ ຍ່າງມາກີ້ນີ້ນະ ພໍ້ປາຄໍ່ເດ້ ສ່ຳແຂນກິ້ວຫຼານນີ້ແຫຼະ ກໍເລີຍຍ່າງກັບຄືນໄປເອົາສຽມຢູ່ຕູບນະ ມາສັບເອົາເພິ່ນນະ. ເຮົາມາຫາແລ້ວບໍ່ເຫັນເພິ່ນ ເພິ່ນແລ່ນກັບໄປລີ້ໃນປ່າເຂົ້າເດ້ ຖືກຫົວ. ແລ້ວໂຕໜຶ່ງໃນໄຮ່ນານີ້ແຫຼະ ປາ ປີນີ້ເຂົ້າໄຮ່ນາບໍ່ຫຼາຍເດ້ພີ່ນ້ອງ ບໍ່ຄືປີແລ້ວນີ້ເດ້. ຂົນມາເບິດກອງທັບເລີຍມື້ນີ້ ເບິດຄອບຄົວເລີຍ ຈັດຄັກໆເບິ່ງພີ່ນ້ອງເອີຍ ບໍ່ໄດ້ພັງນ້ຳໃຈ ເຫຼືອໃຈມື້ວານນີ້ ປ່ອຍຈົນປີກຫັກຊ້ຳ ຍັງບໍ່ໄດ້ພັງພໍເທົ່າໃດ. ລົມກຳລັງດີພີ່ນ້ອງ ໂອ້ ຄັນແມ່ນເຮົາເອົາຖອດຫາງອັນສີບົວຂຶ້ນລະເສັດ ຊິໝູນ ເຮົາຊິໄດ້ແລ່ນອີກກາງຄືນນີ້. ໂອ້ ດຽວຖ້າລຸ້ນນຳກັນອີກ ດຽວເຮົາໄປປີ້ງປາກ່ອນພີ່ນ້ອງ. ເດິກໆຈັກໜ້ອຍມັນຊິ ລົມລ່າງມັນຊິເບິດບໍ່ເນາະ ລົມມັນຍັງບໍ່ສະຖຽນນີ້ ກັບຂຶ້ນກັບລົງ. ສຳລັບຄືນນີ້ຝັນດີພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີຂອງມື້ໃໝ່. ຕອນນີ້ກໍບ່າຍໂມງແລ້ວພີ່ນ້ອງ ສະໂນກໍຍັງດັງຢູ່. ຕອນ 9 ໂມງ 11 12 ໂມງນະ ລົມຂາດຊ່ວງພີ່ນ້ອງເອີຍ ກໍເລີຍນອນປະນະ ເພາະວ່າມັນດັງບໍ່ຄັກນະ ເຮົາກໍເລີຍນອນ. ພີ່ອ້າຍກໍມາສົມທົບນະ ນອນໃນເທິງລົດເຢັນທຸກຄົນເອີຍ. ຕອນ 12 ໂມງລົງມາຫວ່າງ 12 ໂມງກໍມາກໍ່ໄຟໃນນີ້ແຫຼະ ນອນຟັງສຽງສະໂນທຸກຄົນ. ຈີ່ສາລີກິນແກ້ໜາວທຸກຄົນ. ດຽວຟັງສຽງສະໂນທຸກຄົນ. ແຈ້ງແລ້ວພີ່ນ້ອງ ມື້ຄືນນີ້ເຮົານອນໃນຖັງລົດ ເຢັນຈ່ອຍໆ ຕອນ 12 ໂມງນະ ກໍເລີຍປົບລົງມານອນຢູ່ຂ້າງພີ້ຊະ ດັງໄຟ. ປູ້ ດຶງລົງມາຕ່ຳໆເດ້ ສູງຫຼາຍບໍ່ມີລົມນະ ສະໂນມັນບໍ່ຢາກດັງ. ແຈ້ງນີ້ລົມດີພີ່ນ້ອງເອີຍ. ໂອ້ ຫຼິ້ນຫາງແບບຄ່ອຍໆເລີຍເດ້ ເດ້ ແຕ່ວ່າລົມບໍ່ແຮງເດ້. ພໍດີຟັງມ່ວນນະ. ເອົາ ດຽວພົບພໍ້ກັນໂອກາດໜ້າ ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ນອນເມື່ອຄືນກໍດັງໄຟນະ. ນອນຟັງສຽງສະໂນໃກ້ກອງໄຟນະ ດັງໄຟຜິງຄືນນີ້ໜາວ. ບາຍບາຍພີ່ນ້ອງ.